ໂຕນີ້ມັນເປັນແນວໃດພໍ່? ຕອນນີ້ກໍເຖິງຕາເຮົາມາໃຫ້ນ້ອງຊາຍເນາະ. ທີ່ຈິງກະແບບເປັນເດືອນຊື່ເນາະ. Happy birthday Happy birthday Happy birthday. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາຢູ່ທີ່ໝູ່ບ້ານຊົນເຜົ່າລາຫູເນາະ. ຊົນເຜົ່າລາຫູ ນ້ອງຊາຍລືມຖາມ, ຊົນເຜົ່າລາຫູກັບຊົນເຜົ່າມູເຊີມັນ ຊົນເຜົ່າລາຫູຫາລາຫູ ມູເຊີຫາມູເຊີເນາະ, ມັນຕ່າງ ຕ່າງກັນຫວາ? ເອີ ມັນຕ່າງ ພາສາເວົ້າຄ້າຍໆກັນບໍ່? ພາສາແບບອັນນັ້ນ ເວລາເຂົາເຈົ້າເວົ້ານີ້ ເຮົາຮູ້ເນາະ, ແຕ່ວ່າເຮົາ ອັນນັ້ນ ເວລາເຮົາເວົ້າເຂົາບໍ່ຮູ້. ອໍ ໝາຍຄວາມວ່າແບບພາສາລາຫູກັບພາສາມູເຊີນີ້ ແບບຢາກຄ້າຍໆກັນເນາະ. ແມ່ນລະ ແມ່ນລະ. ຖືວ່າຈັດຢູ່ໃນໝວດພາສາດຽວກັນເລີຍແມ່ນບໍ່? ແມ່ນລະບໍ່? ເອີ ໜ້າຈະແມ່ນລະ ເອີ ແມ່ນລະ. ແມ່ນ ຊົນເຜົ່າໃຫຍ່ ຊົນເຜົ່າໃຫຍ່ນີ້ ເປັນຊົນເຜົ່າລາຫູເດີ. ນີ້ຄືເຮົາມາບ້ານຂອງນ້ອງໄຊ ເປັນວັນເກີດຄົບຮອບ 27 ປີ. ເອີ ໂອເຄ ແມ່ນແລ້ວ. ລຸ້ນດຽວກັນເດີວ່າ ເພິ່ນເກີດຕາມຫຼັງເຮົາເນາະ, ເຮົາເກີດເດືອນ 8 ລາວເກີດເດືອນ 9. ໂອເຄ. ຫຼຸດລື່ນກັນເດືອນໜຶ່ງ ກໍເລີຍວ່າເຮົາເປັນອ້າຍ A B ກາງຜາເດີ. ໂອເຄ ຕອນນີ້ເຮົາຈະໄປເຮືອນຂອງນ້ອງໄຊ. ໂອເຄ ເອົາ ນັ່ງມາເລີຍທ່ານຜູ້ຊົມ. ທີ່ຈິງບ້ານເພິ່ນຢູ່ໃນເມືອງພຸ້ນເນາະ, ແຕ່ວ່າອັນນີ້ເປັນບ້ານເກີດເພິ່ນ ເປັນບ້ານເພິ່ນໄປເຮັດຮ້ານສ້ອມແປງ. ອັນນີ້ກໍເປັນເຮືອນຂອງອັນກູນເຂົາແມ່ນບໍ່? ເອີ ໂອເຄ ທຸກຄົນ ຕອນນີ້ເຮົາຊິໄປອັນນັ້ນກັນ ໄປເຮືອນເນາະ. ກຽມງານໄວ້ລະ ເຮັດຫຍັງໄວ້ກິນ? ຈັກອັນນັ້ນນ້ອງເຂີຍ ຈັກນ້ອງສາວເພິ່ນເຮັດເປັນຫຍັງປ້າບໍ່ຮູ້ເລີຍ ລອງໄປເບິ່ງນຳພີ່ນ້ອງເນາະ. ເອີ ນີ້ເນາະ ປະມານນີ້ເນາະ. ເອົາ ຢູ່ເຮືອນນີ້ມີຈັກຄົນຢູ່ດຽວນີ້? ປົກກະຕິແລ້ວມີແຕ່ ປົກກະຕິມີແຕ່ອີ່ພໍ່ຢູ່ຄົນດຽວເດ້ເນາະ. ອີ່ພໍ່ຢູ່ ຄົນດຽວ ເພາະວ່ານ້ອງສາວເຂົາກໍສ້າງຄອບຄົວໄປຢູ່ນຳຄອບຄົວ. ແລ້ວເຮົາກໍ ເຮົາຢູ່ບ່ອນອື່ນຊັ້ນນະ. ອ່າຮະ. ເອີ ເປັນເຮືອນອັນນ່າ ເຮືອນຂອງອີ່ພໍ່ວ່າຊັ້ນນະ. ເຮືອນຂອງພໍ່ ເພາະວ່າແມ່ກໍເສຍໄປດົນແລ້ວເນາະ. ເອີ ແມ່ເສຍໄດ້ 6 ປີເນາະ. ໂອເຄ ປະມານນີ້ເນາະ ບ້ານເນາະ. ໂອເຄ ທຸກຄົນ ຕອນນີ້ເຮົາຈະເຂົ້າໄປໃນເຮືອນ ເຂົ້າໄປໃນເຮືອນ. ນີ້ກຽມຂອງ ກຽມມັດແຂນ. ມັນກໍຄືວ່າເນາະ ແບບອັນນ່າ ເຮົາເຮັດພິທີສູ່ຂວັນແບບໜ້ອຍໜຶ່ງເນາະ. ນີ້ເປັນພິທີສູ່ຂວັນແບບ ຊົນເຜົ່າລາຫູ ຊົນເຜົ່າລາຫູເນາະ ສູ່ຂວັນໃນວັນເກີດ. ວັນເກີດ ມີໄຟຂາວ. ໂອເຄ ເອົາ ເຈີກັນຕອນອັນນ່າ ຈັກໜ້ອຍອັນນ່າ ເຮັດພິທີໄປຫຍັງໜ້ອຍໜຶ່ງ. ເອີ ມັດແຂນໜ້ອຍໜຶ່ງແລ້ວຄ່ອຍຈົບກັນ. ເຈີກັນຕອນອັນນ່າ ແບບພໍ່ໝໍ ຫຼືວ່າປູ່ຈາງເຂົາມາເນາະ. ດຽວນີ້ອັນນ່າ ມີໝໍມາພ້ອມ. ເອີ ມີອັນນ່າ ພໍ່ໝໍມາເນາະ. ເຈີກັນຢູ່ຫັ້ນເນາະ ພີ່ນ້ອງເນາະ. ແລະຕອນນີ້ຄືເປັນພິທີການມັດແຂນຕາມສະໄຕຂອງຊາວລາຫູເນາະ. ເມື່ອກີ້ອີ່ພໍ່ຈົມອາເຈເດ້ບໍ່? ອາຄາຕໍ່ ອາຄາຕໍ່. ນີ້ທຸກຄົນ ອັນນ່າ ຮີດຄອງເຮົາເປັນຄືບັດນີ້ເນາະ ແບບວ່າຫຼັງຈາກທີ່ວ່າເຮົາມັດແຂນ ເຮົາກໍຊິໄດ້ເບິ່ງ ອັນນ່າ ໃນ ອັນນ່າ ໃນກະດູກ. ອ້າວ ບໍ່ແມ່ນເບິ່ງຫົວຫວາ? ບໍ່ ເບິ່ງອັນນັ້ນນີ້ແຫຼະ ເບິ່ງ ບໍ່ເບິ່ງຫົວກັບບໍ່ເບິ່ງຕີນຫວາ? ບໍ່ ບໍ່ເບິ່ງ. ເບິ່ງນີ້ແຫຼະ. ປົກກະຕິນີ້ຄັນເປັນຊົນເຜົ່າອາຄານີ້ ເຂົາຈະເບິ່ງຫົວ ແລ້ວກະເບິ່ງຕີນຂອງມັນ. ຊົນເຜົ່າລາຫູນີ້ບໍ່ເບິ່ງ ໃຫ້ເຂົາຊິເບິ່ງນີ້ວ່າມີຮູຈັກຮູເນາະ ແລ້ວກໍເຂົາກໍຊິໃສ່ ແລ້ວຜູ້ໃຫຍ່ເຂົາຊິເບິ່ງນະ. ເບິ່ງ ນີ້ຄືຫຼັງຈາກທີ່ໝໍຜີມັດກ່ອນເນາະ ຫຼັງຈາກນັ້ນແລ້ວກໍຄົນທົ່ວໄປກໍຈະໄປມັດໄດ້ ໃຫ້ເຈົ້າຂອງວັນເກີດ. ນີ້ ປາດຖະໜາວ່າຢາກໄດ້ເມຍດີໆ ເມຍຮັກຜົວ ຮັກຜົວຫຼາຍໆເນາະ. ບໍ່ແມ່ນຜົວຮັກເມຍ. ບໍ່ຕ້ອງໃຫ້ຜົວຮັກເມຍ ຄືແບບ ເປັນຄືແບບຫາງມາເນາະ. ແຕ່ນີ້ໄປນີ້ໄດ້ເມຍໃຈດີກວ່າ ໄດ້ເມຍຮັກຜົວຫຼາຍໆ ໄດ້ເມຍງາມ ເມຍໃຈດີ. ຜູ້ງາມບໍ່ ຜູ້ງາມບໍ່ເລືອກຫຼາຍກໍໄດ້ ເອົາຜູ້ດີໆ. ບໍ່ຕ້ອງເລືອກຜູ້ງາມ ເລືອກຜູ້ດີເອົາ. ແລ້ວກໍຜົວກໍຮັກເມຍແດ່ ບໍ່ໃຫ້ແຕ່ເມຍຮັກຜົວກັນດີ. ເອົາລະທຸກຄົນ ຕອນນີ້ກໍເຖິງຕາເຮົາກັນມັດໃຫ້ນ້ອງຊາຍເນາະ. ທີ່ຈິງກະແບບເປັນເດືອນຊື່ໆເນາະ ເປັນລຸ້ນນ້ອງເນາະ. ເຮົາເກີດເດືອນ 9 ນີ້ເກີດເດືອນ 8 ເປັນນ້ອງປີໜຶ່ງ. ເດືອນໜຶ່ງ. ເປັນນ້ອງເດືອນໜຶ່ງ. ດຽວຊິອັນນັ້ນ ອັນນີ້ຕູ້ກັບອັນນັ້ນມາ. ອັນນີ້ເປັນຄັ້ງແລກທີ່ເຮົາມາບ້ານຂອງຊົນເຜົ່າລາຫູ ບໍ່ ມາຕະຫຼອດ ແຕ່ວ່າບໍ່ຄ່ອຍມີເຫັນແບບພິທີກຳເປັນຫຍັງແບບນີ້ນະ. ນີ້ກໍຖືວ່າໄດ້ເຫັນສິ່ງແປກໆອີກແບບໜຶ່ງ. ເຮັດຕໍ່ໄປ. ໄປ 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 ປ່ອຍດຶງ ປ່ອຍດຶງ ປ່ອຍດຶງ. ເອົາ ຂໍໃຫ້ເຊື່ອໄດ້ເລີຍວ່ານ້ອງເດີ ອວຍພອນຫຼາຍກໍຢ້ານບໍ່ດີນະ. ຂໍໃຫ້ໄດ້ເມຍໄວໆນະ. ຢູ່ຜູ້ດຽວກໍບໍ່ເປັນເນາະ. ຢາກເມົາເລີຍ ມ່ວນນຳອັນເຊົາ. ໂອເຄ ປະມານນີ້ນະ. ມາ ເຂົ້າມາເລີຍ. ຢູ່ດີມີແຮງ. ເຂົ້າມາໄໝ ເຂົ້າມາໄໝ. ໂຕນີ້ມັນເປັນແນວໃດພໍ່? ດີໂອ ບໍ່ເຈັບບໍ່ເປັນນີ້. ບໍ່ເຈັບບໍ່ເປັນເນາະ. ນີ້ພໍ່ວ່າດີ ບໍ່ເຈັບບໍ່ເປັນຫຍັງເລີຍ. ຄືວິທີການເບິ່ງອັນໂຕນີ້ ສຳລັບອັນຊົນເຜົ່າລາຫູເຂົາຈະເບິ່ງກະດູກເນາະ ຖ້າເປັນຊົນເຜົ່າອາຄາເຂົາຈະເບິ່ງຫົວກັບຕີນຂອງມັນ. ອັນນີ້ກໍເປັນຄົນລະແບບກັນ. ອັນນີ້ດີເນາະ ພີ່ພໍ່ເນາະ. ຍົກມືງ່າຍຫວາ? ມີຢູ່ ມີຢູ່ ມີ. ດີແລ້ວ ຄັນມັນເຈັບບໍ່ເປັນນີ້ ມັນບໍ່ຢາກກິນເຫຼົ້າເລີຍ ເຮັດໃຫ້ເອົານີ້. Happy birthday day to you. Happy birthday to you. Happy birthday, happy birthday, happy birthday to you. Happy birthday to you. Happy birthday, happy birthday, happy birthday to you. ເອົາ ໃຫ້ໂຊກໃຫ້ໄຊເດີ ໃຫ້ໂຊກໃຫ້ໄຊ ຢູ່ດີມີແຮງ ຢູ່ດີມີແຮງ. ລ່ຳລວຍ ລ່ຳລວຍເນາະ ຂໍໃຫ້ລ່ຳລວຍ ຂໍໃຫ້ໄດ້ເມຍໄວໆ ຂໍໃຫ້ ເອົາລູກຊາຍ ດີໆເນາະ ເອົາລູກຊາຍຜູ້ໜຶ່ງ ຂໍໃຫ້ຫຼານຂໍໃຫ້ ດີໆເດີ ເອົາ ໂຊກໆໄປໃສ່ ຢ່າງຂ້ຽວປອງອອກເປົ່າແຮງກໍໄດ້. ອັນນີ້ເປົ່າເຄັກຕອນກາງເວັນເລີຍ. ໂອເຄ ພໍ່ແມ່ພີ່ນ້ອງມາໝົດ.